ຕອນນີ້ເຮົາໄດ້ຫຼາຍພໍສົມຄວນແລ້ວເດີ ກຳລັງຊິກັບໄປ. ບໍ່ແນ່ໃຈວ່າຄລິບນີ້ອອກມາ ສວນບໍ່ເຮັດອັນນີ້ສວນ ໃຫ້ວ່ານີ້ ທິບກັບນີ້. ນີ້ ທຳຊິກິນເນາະ. ກິນປູເຕັມທີ່. ໂອ້ ແຕ່ຢ້ານແທ້. ໂອ້ ມັນຫາກິນແລ້ວກາງຄືນ ຕົວໃຫຍ່. ມາຂະໜາດມາ. ຂ້ອຍແນ່ເຈົ້ານະ. ອັນເຮົາຕົ້ມ ໂອ້. ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາຄານ້ອຍ. ຕອນກາງຄືນເຮົາມາຫາປາອີກແລ້ວທຸກຄົນ ຢູ່ບ້ານສວນ. ຕອນນີ້ຄືເຮົາຢູ່ບ້ານສວນ ແລ້ວກະລົງມາກັບຫ້ວຍ ແລ້ວກະມາຫາປານຳສາວທິບ. ນີ້ກຳລັງຈັບປາຢູ່ ເພິ່ນບໍ່ເຄີຍຫາປາຕອນກາງຄືນ ກໍເລີຍມາປະຈົນໄພຕອນກາງຄືນ. ລົງທຶນມາແຕ່ເມືອງສິງ ຫຼວງນ້ຳທາ ຍັງມາຍັງບໍ່ແກ້ວເນາະ ເພື່ອຊິມາກິນປູກິນປາ. ປູນີ້ກິນໄປແລ້ວ ຢ່າລືມເຂົ້າໄປກົດຕິດຕາມຂອງຊ່ອງອັນອາຄາຍາມິຕາມໜ້າຈໍ. ໂອເຄ ຜ້ານີ້ເອົາໄວ້ສຳລັບຟັນປາຕົວໃຫຍ່ ປາກັ້ງ ນ້ອງຊາຍປາຄໍ ໄປ ໜ້ອຍຊື່ໆເນາະ ໄປ ບໍ່ໄປ ເອົາ ຈັບໄໝ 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 ເຫັນໄວ ປູ ຈັບໄດ້ແຫຼະ ເບິ່ງ ໂອ້ ປູ ປູ ປູນີ້ ສາວທິບຈັບປູໄດ້. ບໍ່ເຄີຍຈັບອັນນັ້ນແມ່ນນະ ຈັບປາຕອນກາງຄືນບໍ່? ໄປ ນີ້ວິຖີຊີວິດຂອງເຮົາກໍຊິປະມານນີ້ທຸກຄົນເອີຍ ແຕ່ລະມື້ກະຫາຢູ່ຫາກິນ ຄ່ຳມາກໍຫາກິນແບບນີ້ແຫຼະ. ຈັບຕົວໜ້ອຍນີ້ບໍ່? ບໍ່ແມ່ນຈັ່ງນັ້ນ ແລ່ນໄວ ສະຫຼາດແລ້ວເດນີ້ ຫາກິນ ຫາຫຍັງ ນີ້ ໄປເຮັດ ນີ້ ຮະ ບໍ່ສອນນີ້ກໍບໍ່ວິ່ງ. ຕອນນີ້ຄືເຮົາປ່ຽນເນາະທຸກຄົນ ມາເປັນມືກ້ອງແທນ ເພາະວ່າເຮົາບໍ່ໄດ້ຊຳນານໃນການຫາປາ. ບໍ່ໄວ້ໃຈຝີມື ຢ້ານບໍ່ໄດ້ກິນ. ເພິ່ນບໍ່ໄວ້ໃຈຝີມືເຮົາ ກໍເລີຍວ່າປ່ຽນຊະ. ຕອນນີ້ໃຫ້ປ່ຽນໃຫ້ອາຄານ້ອຍເປັນຜູ້ຊ້ອນປາເດີທຸກຄົນ. ຜູ້ໃຊ້ຊ້ອນປາມີແຕ່ອາຄານ້ອຍແຫຼະ. ອີ່ຫຍັງ ປາວະ? ໄອ້ສວນ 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 ມັນຢາກກິນ. ບໍ່ໄປ ບໍ່ໄປ. ປາວະ? ນີ້ ໄດ້ບໍ່ ໄດ້ບໍ່? ປາຊິວນ້ອຍນີ້ ປາຊິວ ນີ້ ວ້າຍ ໂອ້ຍ ອອກແລ້ວ ນີ້ມົກກິນແລ້ວ. ມື້ກີ້ຄືເຮົາໄປຫາປູ ແລ້ວກໍດຽວນີ້ເຮົາມາຫາປາເດີທຸກຄົນ. ແຊບບໍ່? ໄດ້ ຄືງ່າຍແທ້ ງ່າຍເກີນ. ຕອນກາງເວັນນີ້ບໍ່ແມ່ນບໍ່ໄດ້ຈັບ ບໍ່ໄດ້ເຫັນ ບໍ່ໄດ້ເຫັນເລີຍເດ້ກາງເວັນນະ. ງ່າຍເກີນ. ຖ້າຜູ້ໃດດຸໝັ່ນນີ້ມາຫາຕອນກາງຄືນເນາະ. ສະແດງວ່າເຮົາຄົນດຸໝັ່ນວະນີ້. ໄປ ມີເຂດບ້ານບໍ່ ມີເຂດ ມີແຖວນີ້ກໍມີ ປາຊິວໄປໄປມາຢູ່ ນິດໜ້ອຍເນາະ. ເອົາເດີ ຊິວ່າຫຼາຍຢູ່ຫັ້ນນະ. ໂອ້ ນີ້ແຫຼະ ປາ ນີ້ ປານ້ຳຈືດ ວ້າ ປາຫຍັງເກາະ? ປາຫ້ວຍ ປາຫ້ວຍ ປາຮອງ ເອົາໄປໝົກກິນ ເອົາໄປອັນນັ້ນ ໂອ້ ພີ່ນ້ອງ ໂຕໃຫຍ່ໆກໍບໍ່ມີດອກ ມີແຕ່ປາພວກອັນນີ້ນີ້ແຫຼະ ປາຫ້ວຍ. ເຮົາໄປບໍ່ຮອດໃສ ແຕ່ວ່າປາ ຢູ່ນີ້ສວນຕູບ ໃກ້ແຄມສວນໄດ໋ນີ້ ແຄມຕູບ ຕູບ. ມາບໍ່ພໍແມ່ຕົວເດ. ໄດ້ບໍ່? ບໍ່ໄດ້. ໄດ້ຈັກໂຕ? ບໍ່ໄດ້. ເຮັດແລ້ວມາອັນໃຫຍ່ ອຽງມາຢ່າງເມື່ອກີ້ ບໍ່ໄດ້ຕັກເອົາບໍ່ແມ່ນ ບໍ່ດີຊ້ອນກາງຄືນ. ໃສ່ເບິ່ງ ວ້າວ ກົງນ້ຳຈືດ ກົງເຕັ້ນ ຕາແຊບ. ບໍ່ແນ່ໃຈວ່າກ້ອງ ວິດີໂອໂຕນີ້ມັນຊິອອກມາແລ້ວເປັນໜ້າຕາແບບໃດເນາະ ເພາະວ່າເປັນຕາກ້ອງ ເປັນຕາກ້ອງ. ໂອ້ ໂອ້ ນີ້ໆ ເຫັນບໍ່? ໄປນີ້ ໄປນີ້ ນີ້ໆ ມັນລອຍໄປ ໄປເລີຍເນາະ. ເອີ ຢ່າຊິ ຢ່າໄປ ຢ່າ ໂອ້ຍ ເຫື່ອ ເຄື່ອງແບບນັ້ນ ປານ້ຳຂອງ. ໄອ້ສວນບໍ່ໄປ ບໍ່ໄປ ໄອ້ສວນບໍ່ໄປ. ໂອ້ໂຫ ໂອ້ຍ ໄອ້ສວນ ບໍ່ເຫັນອັນນັ້ນ ໄອ້ສວນ. ເອີ ຍົງ ຍົງ ຍົງປາ. ເຫັນບໍ່ ບັກໃຫຍ່ ໂອ້ ໃຫຍ່ແທ້. ປູ ປູ ປູເດີ ໂອ້ຍ ບໍ່ຕ້ອງ ບໍ່ຕ້ອງ ບໍ່ຕ້ອງແກະອັນນັ້ນເດີ ແກະອັນນັ້ນອອກໝົດແຫຼະ ມັນຍັດແລ້ວ. ແມ່ຈັກປູ ໃຫຍ່ບໍ່? ໃຫຍ່ແຮງ ໂອ້ ໄປ ເຂົ້າໄປ ເຂົ້າໄປ. ເອົ້າ ນີ້ ມີແສງອາສຸມ. ອັນນີ້ປາ ເອີ ບັກສວນນີ້ເຮັດອັນນີ້ນີ້ບໍ່ໃຫ້ມາແລ້ວເດີ ບັກສວນ. ເບິ່ງດູ ປາໃຫຍ່ຂອງເຮົານີ້ ນ້ອຍໆຂອງເຂົາ ໂຕມັນເປັນ ນີ້ໃສ່ເບິ່ງ ວ້າວ ປາ ປາຫຼາຍ ໆ ອັນນີ້ ພີ່ໝໍຢູ່ນີ້ ມານີ້ ພີ່ໝໍອັນນີ້ ມີເຈ້ຍ ມີເຈ້ຍ ມີເຈ້ຍ. ໂອ້ ສະອອນໃບອັນນີ້ ໃບຕອງ ໃບຫຍັງເກາະນີ້? ໂອ້ຍ ໃບຕອງ ຕົງຈິງ ຕົງຈິງ ໃບຕົງຈິງ ຮະ? ເຂົາເຮັດຫໍ່ເຂົ້າຕົ້ມຫັ້ນນະ ປໍ ຄວາມຫຼາຍເລີຍ. ເປັນຈັ່ງໃດ? ມີບໍ່? ບັກສວນເອີຍ ບັກສວນ. ເຮີ້ຍ ບໍ່ຊິໂຂ ນີ້ມັນຊິໂຂທີ່ໄຫນຢູ່ ນີ້ມັນຊິໂຂມາເຍນະ ມາເຍນະ ຊິມາເຍນ. ເຮັດເພື່ອ ສະອອນ ໄດ້ບໍ່? ໄດ້ ຕົວໜ້ອຍ ບັກໂຕນີ້ດີໆ ບັກໂຕນີ້ດີໆ ໜ້ອຍໄປບໍ່? ໄດ້ບໍ່? ວ້າວ ປູ ໃຫຍ່ແທ້ໃຫຍ່ວ່າເນາະ. ຊວນບໍ່ເຮັດອັນນີ້ນະ ຊວນ ຄືຈະຕ້ອງມາມີລຳແອງອັນເນາະ. ໄດ້ຢູ່ບໍ່? ກະປົງໜ້ອຍ ມັນຈະເປັນກົງໜ້ອຍ. ມາຊຸມເຈົ້າ ກົງເຕັ້ນ ກົງເຕັ້ນ ກິນດິບໄດ້ສະບາຍເລີຍ. ພີ່ໝາມາຕົກມາເສຍ ວ້າຍ ຕົກໂຄເລີຍ. ເຮີ້ຍ ໄປເຈໂດນເວີຍ. ເຫັນແຕ່ໜ້ອຍດຽວ. ເວົ້າແລ້ວຟັງຄວາມແດ່ ຟັງຄວາມແດ່. ເອີ ເອີ ມາ ນີ້ປານີ້ ອາລູ ມັນຈັບອັນນັ້ນແລ້ວກໍເຫຼືອມສຸດ ເຫັນຫຍັງ? ຕົວກຸ້ງ ກຸ້ງເຕັ້ນ ກຸ້ງເຕັ້ນ ເຕັ້ນແທ້ເຕັ້ນວ່າ ກຸ້ງເຕັ້ນແທ້. ເຂົ້າໄປແລ້ວ. ປານີ້ຫຍັງ? ປາພັນຫວາ? ຈັກ ເຂົ້າໄປແລ້ວ. ບໍ່ໄດ້ ໄດ້ຫວາ? ຄືວ່າໝານີ້ ໂອ້ຍ ປາຊິວ ປາຊິວ. ມີນ້ຳສອງສາຍນີ້ນະຄັບ. ໂອ້ ງາຄລິກເລຍ ຈັ່ງຊີ້ໄງ. ປູສອງໂຕ ຢູ່ໃສເບິ່ງ? ກັດກັນຢູ່ ກັດກັນຢູ່. ສອງໂຕເລີຍ. ວ້າວ ນີ້ ນີ້ ບັກສວນ ບໍ່ເຮັດອັນນີ້ສວນ ຫາມານີ້ ທິບກັດນີ້. ນີ້ ທຳຊິກິນນະ. ກິນປູເຕັມທີ່. ໂອ້ໂຫ ມັນຢາກໃຫ້ກິນ ມັນຈະມາຈັບເອົາອັນ ໜອງປາ ຢູ່ໜອງອ້າຍນີ້ແຫຼະ. ໜອງປາຂອງອ້າຍ. ໄດ້ກິນຍ້ອນນະ. ໂອ້ໂຫ ໄດ້ກົບ ທີ່ເພິ່ນຈັບໄດ້ເດີ. ບໍ່ໄດ້ກິນກົບຍັງບັກສວນ. ບັກສວນມັນໄປກ່ອນ ແລ້ວກໍໄລ່ອີ່ຫຍັງ ອີ່ຫຍັງຕໍ່ອີ່ຫຍັງຫັ້ນນະ ຈົນຈັບບໍ່ໄດ້. ໂອ້ຍ ຖ້າມັນເຫັນບັກສວນມັນກໍກະໂດດລົງໝົດ. ເອົາຕົວຄືເດີ ມາເດີ ພໍແຕ່ຄືເລີຍ. ໄດ້ບໍ່? ໄດ້ ໄດ້. ເອີ ປາຊິວ ໝົກກິນແຊບ. ໂອ້ຍ ຕາຍກູແດ່. ນີ້ມາ ໂອ້ ໜອງປູເດ້ນີ້. ຊິກິນ ສ່ຳຊິກິນ ຢາກກິນຍາມໃດລະອອກມາຈັບຢ່າງດຽວ ຈັບໄດ້ຢ່າງງ່າຍດາຍ. ມາບິງແລ້ວ ໂອ້ ຢູ່ນະ. ບໍ່ໄຖເລີຍ. ກໍໄຖຢູ່ນີ້. ຮະ ມັນຢູ່ລະ ໄວ້ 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 ໄດ້ບໍ່? ໄດ້. ໂອ້ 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 ໂອ້. ມັນ ຈຸຈຸ. ຕົກກະໂດດລົງໝົດແລ້ວ. ມັນບໍ່ຊວນ ຕົກກັບປາພັນໄດ້ກິນ ຊວນມານຳ. ເອົາ ມື້ນີ້ຄືອ້າຍເອົາສວນມັນນຳ ແລ້ວກໍສວນມັນໄປກ່ອນຫັ້ນນະ. ບໍ່ເຮັດອັນນີ້ນະ ສວນ ສວນ ກົບກໍໜີໝົດ. ໂອ້ຍ ຢ່າຈະເອົາ. ເອີ ເອີ ເຜິ້ງ ເຜິ້ງຫຼວງ. ລອງຊູມເຂົ້າໄປເບິ່ງ. ສູງໂພດ ເຫັນບໍ່? ໂອ້ ເຫັນ ເຫັນ. ໂອ້ ເຜິ້ງອັນນີ້. ໄດ້. ເບິ່ງ ປາຫຍັງ? ປາເຄາະ ປູ. ພາຈຸຫຍັງວະ? ນີ້ ໂອ້ ໂຕໃຫຍ່ ອ່ະ ຄືນີ້. ເອີ ນີ້ ປາເຄາະ. ໂອ້ ໂຕໃຫຍ່. ໂຕນັ້ນບໍ່ແມ່ນນະ. ເອີ ມາ ເອົາບຽງມາຊິ. ຮູ້ສຶກວ່າໜັກ ແລ້ວກໍມາເບິ່ງອີກທີໜຶ່ງ ຄືໃກ້ຊິເຕັມແລ້ວທຸກຄົນ. ໂອ້ ໄປບໍ່ໃສ່ເທື່ອເດ້ນີ້. ປາປູກິນໝົດແລ້ວ. ປູໜີໝົດແລ້ວ. ຈັບປູ ຈັບປາຊິວໄວ້ ມັນອອກສັ້ນ. ໄດ້ບໍ່? ໂອ້ ກຸ້ງ ຕົກກຸ້ງ ຕົກກຸ້ງ ມັກຕົກກຸ້ງ. ຄືເມື່ອກີ້ນ້ອງເວົ້ານີ້. ໂອ້ ງູຕົວມີພິດຮ້າຍແຮງສຸດ ເຂົ້າໄປໃນເລີຍເນາະ. ບໍ່ຕ້ອງໄປເບິ່ງຫຍັງ ຄືລະວ່າ ມັນຫາກິນ ນີ້ໆໆ ເຫັນບໍ່? ໂອ້ ໂອ້ ຕົກລົງເລີຍ ນີ້ ໂຕນີ້ນີ້ພິດຮ້າຍແຮງສຸດເດີ ຄືລະ ງູທັບສະໝິງຄາ. ເຂົ້າໄປໃນນີ້ເບິ່ງ ນີ້ໆ ເຫັນແລ້ວ ໂອ້ ໂອ້ ຕາຢ້ານແທ້ ໂອ້ ມັນຫາກິນຍາມກາງຄືນ ຕົວໃຫຍ່ ມາຂະໜາດມາ ນີ້ກໍລືມແລ້ວ ລືມ. ຄືຕອນນີ້ເຮົາໄດ້ຫຼາຍພໍສົມຄວນແລ້ວເດີ ກຳລັງຊິກັບໄປ ບໍ່ແນ່ໃຈວ່າຄລິບນີ້ອອກມາຊິເປັນຈັ່ງໃດ ເພາະວ່າສາວຄູ່ເປັນຕາກ້ອງ ບໍ່ໄວ້ໃຈ. ໄດ້ຫຼາຍພໍສົມຄວນເນາະ ເອົາມາໄດ້ດຽວໜຶ່ງ ດຽວຊິໃຫ້ເບິ່ງເນາະ ກັບໄປຮອດພຸ້ນກ່ອນ. ນີ້ແຫຼະວິທີແບບວ່າຫາກິນຍາມກາງຄືນ ປະມານນີ້ ມັນເປັນໜອງປາສ່ວນຕົວຂ້ອຍເດ້ ໜອງປາສ່ວນຕົວ ໜອງປາທຳມະຊາດ. ຕອນນີ້ເຮົາກໍກັບມາຮອດບ້ານສວນຂອງເຮົາແລ້ວ ໄດ້ຫຼາຍເຕີບເນາະ ສາວຄູແມ່ນບໍ່? ເປັນຈັ່ງໃດ? ໄດ້ກິນແລ້ວ ໄດ້ກິນປາທຳມະຊາດແລ້ວ ອົດມາດົນໄດ້ ປະມານ 5 ເດືອນ. ກໍຊິໄດ້ກິນຕ້ອງໃຊ້ເວລາ 5 ເດືອນ ມາແຕ່ຕອນພຸ້ນ ກຳລັງຕອນມາບຸກເບີກໃໝ່ໆ ຕອນກຳລັງຖາງຢູ່ເນາະ ຖາງຍັງບໍ່ແລ້ວຊ້ຳ ກຳລັງຖາງວ່າຊິຕັ້ງຕູບຫັ້ນນະ ແລ້ວຕອນນີ້ຄືສຳເລັດໄປແລ້ວ ເປັນຮູບເປັນຮ່າງຂຶ້ນມາລະ. ນີ້ຄ່ອຍມາອາບນ້ຳເນາະ ອາບຢູ່ນີ້ ກໍອາບຢູ່ນີ້ແຫຼະ ແລ້ວກໍຫ້ອງນ້ຳຢູ່ພຸ້ນ ນີ້ຢູ່ພີ້ຫ້ອງນ້ຳນະ ນີ້ໆ ເຂົ້າໄປຫັ້ນ ຫ້ອງນ້ຳທຳມະຊາດ ຍັງບໍ່ແລ້ວເທື່ອຫ້ອງນ້ຳ. ມາຮອດແລ້ວ. ໂອ້ຍ ຈະເປັນງ່າຍ ງ່າຍກວ່າໄປຈັບໜອງປາອີກ. ຈັດການນີ້ ເບິ່ງໄວ້ຫຼາຍບໍ່ຫຼາຍກໍໃຫ້ມັນຮູ້ໄປ ໄປໜ້ອຍດຽວຊື່ໆເນາະ ໃຈປາອອກເລີຍນະ. ອາໂລ ໂອ້ ມາບໍ່ເພື່ອນ ຂ້ອຍແນ່ເຈົ້ານະ. ນີ້ສີມືໃຜວະ? ປູນີ້ເຮົາຈັບໄດ້ນີ້ ສາວຄູ ສາວຄູຈັບຫວາ? ຕົວດຽວ ຈັບຕົວດຽວ. ຕອນນີ້ທິບກັບອັນສາວຄູກຳລັງໄຈ້ປາອອກ ເອົາປູຂັງໄວ້. ເອົ້າ ເອີ ມັນໜີບໝົດແລ້ວນີ້ ເບິ່ງແມ່ ມັນກຳລັງຊິກິນນະ ເບິ່ງແມ່ ຕົວປູນີ້ຫຼາຍແຮງແທ້ວະ. ບັນຍາກາດກາງຄືນກິນເຂົ້າ ສາວຄູກິນກັບຫຍັງ? ແນະນຳເມນູດູ. ນນີ້ຈະເປັນໜໍ່ຕົ້ມ ໜໍ່ຕົ້ມ ແລ້ວກໍອັນນີ້ແຈ່ວນ້ຳ ເອີຍ ແຈ່ວປູ ເຮົາອັນຈີ່ປູໂລຕັງ ອັນນີ້ຄືອ່ອມປູເດີ. ແລ້ວກໍອັນນີ້ແກງໜໍ່ ແກງໜໍ່ ອັນນີ້ເຂົ້າຜັດ ເຂົ້າຜັດ ອັນນີ້ຂົ້ວໝາກເຂືອ ໝາກແຂ້ງ ແລ້ວອັນນີ້ຄືຈີ່ປູ ຈີ່ປູຈີ່ປາ ຈີ່ປູຈີ່ປາ ອາໂຍ ໂຕມັນຕູນາ ແລ້ວກໍຈີ່ປູຈີ່ປາ ແບບນີ້ ບັນຍາກາດຄ່ຳໆຄືນໆ ຢູ່ບ້ານສວນເນາະ ປະມານນີ້ເນາະ ກໍຄືຢູ່ບ້ານຫັ້ນແຫຼະທຸກຄົນເອີຍ. 10 ໂມງຍັງ 10 ໂມງຍັງແລ້ວ ເຮົາກິນເຂົ້ານີ້ ໄຟເຮົາຈາກໂຊລາເຊວ. ກິນເຂົ້າກັນເດີພີ່ນ້ອງເອີຍ. ອັນນີ້ຕົ້ມ ໂອ້ ລາວເປັນຄົນສ່ຳອັນຢູ່ອັນແຍ່ ເມັດໜຶ່ງສ່ຳອັນແຍ່ ຢູ່ກ້ອຍ ຢູ່ກ້ອຍ.